ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ສຳລັບຄລິບນີ້ກໍຈະມາເວົ້າກ່ຽວກັບອາວຸດຂອງເຮລິຄອບເຕີໂຈມຕີທີ່ລາວນຳໃຊ້ ແລະກໍອາວຸດທີ່ສາມາດນຳໃຊ້ໄດ້ກັບຫໍໂຈມຕີລຸ້ນດັ່ງກ່າວ. ສຳລັບການປະຕິບັດທາງອາກາດຕ່າງໆຢູ່ໃນລາວທີ່ຜ່ານມາ ແລະກໍໃນປັດຈຸບັນ ແມ່ນຈະເຫັນໄດ້ວ່າເຮລິຄອບເຕີ ຫຼືເອີ້ນອີກຢ່າງໜຶ່ງວ່າຍົນໝາກປິ່ນແບບ Mi-17 ຫຼືວ່າ Mi-17 ແມ່ນມີບົດບາດຫຼາຍໃນການປະຕິບັດພາລະກິດທາງອາກາດຢູ່ໃນລາວ, ບໍ່ວ່າຈະເປັນການຂົນສົ່ງລຳລຽງກູ້ໄພ, ບັນເທົາທຸກ, ລວມໄປເຖິງການປາບປາມການກໍ່ການຮ້າຍ ທີ່ລົດຫຸ້ມເກາະ, ຍານຫຸ້ມເກາະບໍ່ສາມາດເຂົ້າເຖິງ. ທາງກອງທັບລາວກໍຈະໃຊ້ Mi-17 ໂດຍທັນທີ, ເຊິ່ງພວກເຮົາກໍຈະເຫັນວ່າມັນມີບົດບາດຫຼາຍຢູ່ໃນລາວ. ສຳລັບ Mi-17 ແມ່ນຜະລິດໂດຍໂຊວຽດ ຫຼືວ່າຕໍ່ມາແມ່ນຣັດເຊຍ, ທີ່ຣັດເຊຍພັດທະນາມາຈາກ Mi-8. ເມື່ອຣັດເຊຍອັບເກຣດ Mi-8 ມາເປັນ Mi-8M ກໍຈະຖືກເອີ້ນວ່າ Mi-17 ສຳລັບການສົ່ງອອກ, ເຊິ່ງເປັນເຮລິຄອບເຕີລຸ້ນດຽວກັນ ແລະມັນກໍຍັງມີຊື່ເອີ້ນອີກຊື່ໜຶ່ງວ່າ Mi-8/17. ເຖິງຢ່າງໃດກໍຕາມ, ມັນຍັງມີຈຸດແຕກຕ່າງກັນເນາະ. ພວກເຮົາຈະເຫັນວ່າໃບພັດທາງດ້ານຫາງຂອງ Mi-17 ແລະ Mi-8 ແມ່ນຢູ່ຄົນລະຂ້າງກັນ. ອີງຕາມຂໍ້ມູນຂອງຜູ້ຜະລິດ, ກອງທັບລາວໄດ້ຊື້ Mi-17 ມາທັງໝົດ 12 ລຳໃນປີ 1996, ໄດ້ເລີ່ມຈັດສົ່ງສອງລຳໃນປີ 1997 ແລະກໍໄດ້ສຳເລັດການນຳສົ່ງທັງໝົດ 12 ລຳ ໃນປີ 1999 ແລະໃນປີ 2018 ທີ່ຜ່ານມານີ້, ລາວກໍໄດ້ສົ່ງ Mi-17 ຈຳນວນສີ່ລຳໄປສ້ອມແປງ ແລະກໍອັບເກຣດທີ່ຣັດເຊຍ, ໂດຍພວກເຮົາຈະເຫັນວ່າມີການຕິດຕັ້ງອາວຸດມານຳ. ຖ້າຈະເວົ້າເລື່ອງອາວຸດທີ່ຕິດຕັ້ງໃນ Mi-17 ຂອງລາວ, ຫຼັງຈາກທີ່ໄປອັບເກຣດມາເປັນ Mi-17-1V ກໍຈະເຫັນວ່າມີການຕິດຕັ້ງເຄື່ອງຍິງລູກຈະຫຼວດແບບ B8V20A ແລະມີຈຸດທີ່ຕັ້ງອາວຸດເຖິງຫົກຈຸດ, ເຊິ່ງລຸ້ນນີ້ຈະສາມາດບັນທຸກອາວຸດໄດ້ເຖິງ 1,500 ກິໂລກຣາມ, ສາມາດຕິດຕັ້ງລູກລະເບີດບໍ່ນຳວິຖີທົ່ວໄປ ແລະລູກຈະຫຼວດຂະໜາດຕ່າງໆ ເຊັ່ນ B8, B13, UB16, UB32 ເຫຼົ່ານີ້ເປັນຕົ້ນ. ນອກຈາກນີ້ຍັງສາມາດຕິດຕັ້ງປືນກົນໃຫຍ່ສອງລຳກ້ອງຂະໜາດ 23 ມມ. ສ່ວນອາວຸດທີ່ເຫັນຕິດຕັ້ງໃນຫໍໂຈມຕີຂອງລາວລຸ້ນນີ້ ແມ່ນເຄື່ອງຍິງລູກຈະຫຼວດແບບ B8 ເນາະ, ເຊິ່ງເປັນລຸ້ນ B8V20A ທີ່ໃຊ້ຍິງລູກຈະຫຼວດຂະໜາດ 80 ມມ ແບບ S8 ເຊິ່ງມີໄລຍະຍິງໄກສຸດ 4 ກິໂລແມັດ, ແຕ່ວ່າລຸ້ນຕໍ່ໄລຍະແບບ S8OFP ແມ່ນມີໄລຍະຍິງໄກອອກໄປເຖິງ 6 ກິໂລແມັດ. ແລະ S8 ຍັງມີລຸ້ນເຈາະຄອນກຣີດເສີມເຫຼັກ ແລະກໍມີລຸ້ນທີ່ສາມາດໃສ່ຫົວລົບແບບເທີໂມບາລິກອີກດ້ວຍ ທີ່ສາມາດທຳລາຍພື້ນທີ່ກວ້າງໄດ້. ສຳລັບສະເປັກຂອງເຮລິຄອບເຕີແບບ Mi-17 ທີ່ມີການລ່ຳລືເລື່ອງພະລະກຳລັງໃນການຍົກຄອງ, ເປັນອາກາດສະຍານທີ່ມີພົນບິນສາມຄົນ, ສາມາດບັນທຸກຜູ້ໂດຍສານ ຫຼືວ່າພົນທະຫານທົ່ວໄປໄດ້ 24 ຄົນ. ສ່ວນການບັນທຸກແບບແຂວນຫ້ອຍພາຍນອກ ແມ່ນສາມາດບັນທຸກໄດ້ເຖິງ 5,000 ກິໂລກຣາມ, ສາມາດບິນໄດ້ດ້ວຍຄວາມໄວສູງສຸດ 280 ກິໂລແມັດຕໍ່ຊົ່ວໂມງ, ມີເພດານບິນ 6 ກິໂລແມັດ, ໄລຍະໃນການບິນແມ່ນບິນໄປໄດ້ໄກ 800 ກິໂລແມັດ. ແລະທີ່ທ່ານຜູ້ຊົມເຫັນຮູບຮ່າງທີ່ບໍ່ຄືກັນ ເນື່ອງຈາກວ່າບາງລຸ້ນແມ່ນ Mi-17V5 ແລະບາງລຸ້ນກໍແມ່ນ Mi-17-1V. ເຊິ່ງນອກຈາກເຮລິຄອບເຕີໂຈມຕີລຸ້ນທັອບນີ້ແລ້ວ, ລາວແມ່ນຍັງມີລຸ້ນໜຶ່ງອີກທີ່ສາມາດຕິດຕັ້ງອາວຸດໄດ້ເຊັ່ນກັນ, ນັ້ນກໍຄື Z9 ຈາກຈີນ ທີ່ເຖິງແມ່ນວ່າຈະບໍ່ສາມາດບັນທຸກໄດ້ຫຼາຍເທົ່າ Mi-17 ແຕ່ວ່າມີດີໃນເລື່ອງຄວາມຄ່ອງຕົວ, ຄວາມໄວ ແລະໄລຍະການບິນ, ເຊິ່ງຂ້າພະເຈົ້າຈະບໍ່ຂໍລົງລາຍລະອຽດຫຍັງຫຼາຍເນາະສຳລັບລຸ້ນນີ້. ມາຮອດນີ້ການນຳສະເໜີຂອງຂ້າພະເຈົ້າແມ່ນຂໍຈົບໄວ້ພຽງເທົ່ານີ້. ຢ່າລືມກົດຕິດຕາມສຳລັບຄລິບຕໍ່ໄປທີ່ຂ້າພະເຈົ້າຈະນຳສະເໜີອາວຸດເດັດໆມາໃໝ່ທີ່ສາມາດໃຊ້ກັບເຄື່ອງບິນສູ້ຮົບແບບ Yak130 ຂອງລາວ. ຂໍຂອບໃຈ.